ມາໆ ມື້ນີ້ຊິມານິນທານາຍຈ້າງໃຫ້ຟັງ. ບໍ່ຮູ້ວ່ານາຍຈ້າງຄົນອື່ນເປັນຄືກັນຫຼືບໍ່, ແຕ່ນາຍຈ້າງຂ້ອຍນີ້ສາຍຟ້າວຂອງແທ້. ເລື່ອງມັນມີຢູ່ວ່າ ມື້ທຳອິດທີ່ນາຍຈ້າງມາຮັບໄປໂຮງງານແມ່ນມື້ວັນສຸກ. ໄປຮອດເວລາປະມານ1 ໂມງ, ກະເປົາຍັງບໍ່ທັນໄດ້ເກັບເລີຍ, ວາງຖິ້ມໄວ້ໜ້າຫ້ອງການແບບງົງໆ. ຍັງບໍ່ທັນຕັ້ງຕົວເທື່ອ, ນາຍຈ້າງກໍຍື່ນຊຸດເຮັດວຽກໃຫ້ ແລ້ວບອກສັ້ນໆວ່າ ໃສ່ແລ້ວໄປເຮັດວຽກເລີຍ. ໂອເຄ, ຂ້ອຍກໍຈັດໄປ, ເຮັດວຽກຍາວໆຈົນຮອດ4 ໂມງແລງ. ມື້ຕໍ່ມາເປັນວັນເສົາ, ປົກກະຕິຕ້ອງໄດ້ພັກແມ່ນບໍ່? ແຕ່ບໍ່ຈ້າ, ໂຮງງານຂ້ອຍມີໂອທີ ກໍເລີຍຕ້ອງເຮັດວຽກອີກໜຶ່ງມື້ເຕັມ. ໃນຄວາມຄິດເລີ່ມຮູ້ແລ້ວວ່າບໍ່ທຳມະດາແລ້ວບ່ອນນີ້. ພໍເຮັດວຽກໄດ້2 ອາທິດ, ນາຍຈ້າງກໍມາບອກຈະພາໄປເຮັດບັດແຮງງານ. ແລ້ວຄືຫຍັງຮູ້ບໍ່? ຟ້າວທຸກຢ່າງ. ຂັບລົດຄືຜີນັກແຂ່ງມາເຂົ້າສິງນີ້, ຂັບໄວຈົນຫົວໃຈຈະວາຍ. ພໍມາຮອດກໍຕ້ອງແລ່ນ, ຢ້ານວ່າຫ້ອງການເຂົາຈະປິດກ່ອນ, ເພາະມາຄ່ຳ. ຫຼັງຈາກນັ້ນນາຍຈ້າງກໍຈັດການຈ່າຍຄ່າເອກະສານໃຫ້ ແລ້ວພາເຂົ້າໄປສຳພາດເຮັດບັດ. ຫຼັງເຮັດແລ້ວໆກໍພາຊິງລົດກັບໂຮງງານ. ຜ່ານໄປ1 ອາທິດ, ບັດກໍຈະສົ່ງມາໂຮງງານໃຫ້. ສະຫຼຸບກໍຄື ນາຍຈ້າງຂ້ອຍບໍ່ໄດ້ໃຈຮ້ອນ, ແຕ່ໄວກວ່າໄວຟາຍ.